ສະບາຍດີທ່ານຜູ້ຊົມທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມຄລິບຂອງບ້ານອາຫານລາວຂອງຂ້າພະເຈົ້າເອງ ທີ່ຈະມີສຸກປັນຍາ. ມື້ນີ້ຫຼັງຈາກເລີກວຽກງານແລ້ວກະເຫັນຫິມະຕົກ ຕົກເນາະ ພາຍຸເຂົ້າໜ້ອຍໜຶ່ງເນາະ ກໍເລີຍວ່າເຫັນມັນງາມດີ ກໍເລີຍວ່າຖ່າຍໃຫ້ທຸກຄົນໄດ້ເຫັນໃນຊ່ວງຕອນຫິມະກຳລັງຕົກເນາະ. ມື້ນີ້ກໍເປັນມື້ວັນທີ 25 ເດືອນ 2 ປີ 2022 ນີ້ເວລາ 2 ໂມງ 36 ນາທີ. ແຕ່ຫິມະແລ້ວ ເວົ້າແທ້ແລ້ວ ມັນກະຕົກຕັ້ງແຕ່ເຊົ້າພຸ້ນເນາະ ຍັງບໍ່ເຊົາບາດນີ້ ເພາະວ່າມັນເປັນພາຍຸ ຖືວ່າໜັກສົມຄວນຢູ່. ມື້ນີ້ກະປະມານ 15 ຫາ 20 ຊັງຕີແມັດ ກັບບ້ານກະຊິລຳບາກເລີຍເນາະ. ຄ່ອຍໄປຄ່ອຍມາ ທາງກະມື່ນແດ່ ຫຼັງຈາກທີ່ວ່າສອງສາມມື້ຫຼັງມັນເປັນນ້ຳກ້ອນ ຫຼືວ່າເປັນນ້ຳແຂງຕົກ ທາງກະຍັງມື່ນ ແລ້ວກະຫິມະກະຕົກມາໃສ່ພໍດີ. ຫິມະຕົກແບບນີ້ເຮົາກະບໍ່ເຫັນຢູ່ທາງພື້ນເນາະ ທາງລຸ່ມ ທີ່ວ່າເຂົາເອີ້ນກັນວ່ານ້ຳກ້ອນດຳ ຫຼືວ່າ black ice ມັນເຮັດໃຫ້ລົດ ຖ້າວ່າເຮົາບໍ່ລະວັງມັນກະຊິມື່ນໄດ້ເນາະ. ຕິດຕາມຊົມກັນໄປເບິ່ງເນາະ ວ່າມັນຊິເປັນແນວໃດ ຊິຈົບຊິງາມບໍ່. ເບິ່ງຊື່ໆກໍຄືງາມ ແຕ່ວ່າມື້ນີ້ ສຳລັບມື້ນີ້ແລ້ວ ດຽວນີ້ອຸນຫະພູມຢູ່ລົບ 14 ອົງສາ ຖ້າເຮົາບວກທັງລົມທັງຫຍັງເຂົ້າໄປແລ້ວ ຢູ່ປະມານລົບ 25 26 ອົງສາ ຫຼືວ່າ 27 ອົງສາປະມານນີ້ ຕິດລົບບໍ່ ຕິດບວກເນາະ. ແລະເປັນມື້ສຸດທ້າຍຂອງອາທິດ ເປັນມື້ວັນສຸກ. ກໍຊິຊ້າໄດ້ໜ້ອຍໜຶ່ງເນາະ ກັບບ້ານມື້ນີ້. ສຳລັບທາງໜ້າເຮົາແມ່ນລົດສຳລັບກວດຫິມະເນາະ ແຕ່ວ່າເຂົາບໍ່ໄດ້ກວດ. ອັນນີ້ທີ່ມັນເຂົາກວດໃສ່ເຮົາກໍບໍ່ຮູ້ ເພາະວ່າຢູ່ທາງນີ້ເຂົາບໍ່ໄດ້ກວດ. ຕອນນີ້ແວ່ນລົດເຮົາ ຫຼັງຈາກເຮົາຂີ່ອອກມາແລ້ວນະ ມັນເປັນນ້ຳ ເປັນຫິມະ ມັນກໍເປື່ອຍແດ່ເນາະ ຕິດກັບແວ່ນ ແລ້ວຫຼັງຈາກນັ້ນເຮົາປັດໜ້າແວ່ນ ມັນຊິເກີດເປັນນ້ຳແຂງ ປັດຫຼາຍກໍບໍ່ໄດ້ ບໍ່ປັດກໍບໍ່ໄດ້. ຖ້າເຮົາຈອດ ເຮົາຈັ່ງຄ່ອຍຊິໄດ້ປັດ ຖ້າເຮົາແລ່ນ ເຮົາກໍບໍ່ໄດ້ປັດ. ອາດຈະໄດ້ຍິນສຽງພັດລົມຈາກລົດແດ່ເນາະ ຝົນແດ່ຈັກໜ້ອຍ ເນື່ອງຈາກວ່າເຮົາຕ້ອງໄດ້ເປີດລະບົບອາຍຮ້ອນຢູ່ໃນລົດ ເປີດພັດລົມຖັງເພື່ອຊິໃຫ້ມັນກອງໄປທົ່ວ ບໍ່ໃຫ້ມັນຝົນເຢັນ. ເຮົາກໍຍັງບໍ່ຮູ້ວ່າມັນຊິເປັນແນວໃດ ອາກາດປີນີ້ມັນບາງມື້ກໍຮ້ອນ ບາງມື້ກໍໜາວ ມີຫິມະຕົກຈັ່ງຊີ້ ຫຼືວ່າມັນຊິເປັນພາຍຸສຸດທ້າຍ ພາຍຸຊັງລາສຳລັບປີ 2022 ມັນບໍ່ ເພາະວ່າມັນມັກເປັນແບບວ່າ ໃກ້ຊິເຂົ້າລະດູແລ້ງຕັ້ງ ຫຼືວ່າລະດູໃບໄມ້ປົ່ງແລ້ວ ມັນກະ 20 ຊັງຕີແມັດ. ຕົກຕັ້ງແຕ່ເຊົ້າເລີຍ ຮູ້ສຶກໄດ້ເຊົາຢູ່ຕອນເດິກໆຈັກໜ່ອຍ. ສັງເກດເບິ່ງໃນກ້ອງ ມັນຊິເປັນມົວໆໄປເລີຍ ເພາະວ່າມັນຕົກແຮງຫຼາຍ ແຕ່ວ່າບໍ່ຕົກເມັດໃຫຍ່. ຄັນແມ່ນຝົນກໍແບບຝົນຝອຍວ່າຊັ້ນຊະ. ຕອນນີ້ລົດມັນໜືດອອກຈາກປ້າຍສະຕັອບ ເນື່ອງຈາກວ່າທາງພື້ນມັນເປັນກ້ອນໜືດ. ປົກກະຕິແລ້ວຈາກບ່ອນເຮັດວຽກຮອດບ້ານກໍຊິປະມານ ຖ້າລົດບໍ່ຕິດກໍຊິປະມານ 20 ນາທີ. ແຕ່ມື້ນີ້ຄິດວ່າ 20 ນາທີກໍຊິຮອດບ້ານແລ້ວ ຄືຊິຢູ່ປະມານ 30 ຫາ 45 ນາທີ ກໍຊິຮອດບ້ານ. ເພາະວ່າເຮົາໄດ້ຄ່ອຍໄປ ໄດ້ລະມັດລະວັງລົດ ຖ້າມັນເກີດພາດມາແລ້ວກະເສຍເວລາ. ກະບາງຄັ້ງກະເຮົາອາດຈະບໍ່ໄປຕຳໝູ່ ໝູ່ອາດຈະໝູ່ມາຕຳເຮົາ. ຕ່າງຄົນໄດ້ຕ່າງລະມັດລະວັງນຳກັນເນາະ. ບາງຄັ້ງເຮົາກໍລະວັງສ່ຳໃດ ມັນກໍເກີດອຸບັດເຫດມາຈົນໄດ້ວ່າຊັ້ນຊະ. ແນວໃດເຮົາຫຼີກລ່ຽງໄດ້ ເຮົາກໍລະມັດລະວັງເອົາ. ສຳລັບຄລິບວິດີໂອຫິມະຕົກມື້ນີ້ ເຮົາກໍຊິຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມກັນພຽງສ່ຳນີ້ເນາະ.